ເອົ້າ ເປັນໃດ ຄືວ່າຢ້ານລູກຫຼານບໍ່ມາ? ຢ້ານວ່າ ໂອ້ ຂໍອະນຸຍາດເດີ ຂ້າການບໍ່ມາ. ເປັນຈັ່ງໃດ ຄືວ່າຢ້ານລູກຫຼານບໍ່ມາຫາ? ຢ້ານວ່າ ຢ້ານວ່າ ຄືອາຈານເວົ້າ ເບິດງົບເບິດເງິບນະ. ເອີ ງົບ ເຕີ ພີ່ນ້ອງເນາະ ສຳພາດແມ່ຕູ້ລາວກ່ອນ ພີ່ນ້ອງເນາະ. ມີໃຜແດ່ຈະເຂົ້າມາຫາ ທັງລູກ ພວກລູກບໍ່ໄດ້ມາຊະ? ເຫັນສອງ ຫຶ? ເຫັນສອງ ເຫັນສອງຄົນ ບໍ່ໄດ້ຫາເລີຍ. ເຫັນສອງ. ມີໃຜແດ່ທີ່ຊື່ ວານນີ້ ຊື່ຄືວ່າອຳບໍ່ ຫຼືໃດ? ຫຶ? ຊື່ຄືວ່າອຳບໍ່ ຫຼືໃດ ກໍຖາມຈະເລີດຮູ້ຈັກດອກ ມາວານ. ອຳ ຜູ້ທີສອງເດ້? ທີສອງ ຕຽງຕິ. ອໍ ມາກ່ອນເດ້. ບໍ່ຕຽງບໍ່? ບໍ່ຕຽງ ອ້າຍຕຽງທອງ. ເອີ ເພິ່ນມາວານນີ້ບໍ່ແມ່ຕູ້? ວານນີ້ຜູ້ໜຶ່ງ. ມື້ຊືນມື້ໜຶ່ງຫັ້ນຜູ້ໜຶ່ງ. ແຕ່ທາງອ້າຍເພິ່ນເອົາຫຍັງມາໃຫ້ບໍ່? ຫຶ? ທາງອ້າຍຕຽງເພິ່ນເອົາຫຍັງມາຊ່ອຍ? ເພິ່ນວ່າຍັງ ລູກຍັງຊິມາອີກເທື່ອໜຶ່ງວ່າ. ອໍ ທາງອ້າຍຕຽງເພິ່ນຊິເຂົ້າມາອີກເທື່ອໜຶ່ງ. 5 ລ້ານ 4 ລ້ານ 5 4 ລ້ານນີ້ 3 ລ້ານນີ້ 3 ລ້ານນີ້ແມ່ວ່າ ຖືວ່າໂອເຄ ພີ່ນ້ອງເນາະ ຖືວ່າໂອເຄຢູ່. ເພິ່ນກະເດຍກະດໍແລ້ວ ມີແຕ່ປະຫາງມັນໄວ້ ແລ້ວກໍຊິຫາປະສົດຍໍແລ້ວ. ຄັນລູກມີອີ່ຫຍັງມາປະກອບນຳຫຼັງ. ແລ້ວເຂົາຕອກໃຫ້ໝົດເທົ່ານັ້ນແລ້ວ ມັນແພງຂະໜາດນີ້. ຂ້ອຍກໍສັງເວດຄືກັນເດ້. ໂດຍ ບາດນີ້ຄືພວກລູກກໍທໍລະມານແມ່ນບໍ່? ຜູ້ຫາເງິນຢູ່ພຸ້ນກໍທໍລະມານນັ້ນແລ້ວ ຂອງມັນບໍ່ພໍກະເດຍກະດໍ. ໂດຍ. ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກໍຢູ່ທົ່ງໄຮ່ທົ່ງນາຂອງທາງແມ່ຕູ້ຄູນ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງເອີຍເນາະ. ກະຫຼັງຈາກທີ່ວ່າເນາະ ບໍ່ໄດ້ມາຫາທາງແມ່ຕູ້ຄູນເນາະ ພີ່ນ້ອງເອີຍເນາະ ກະດົນເຕີບເນາະ ຖືວ່າຫຼາຍມື້ ພີ່ນ້ອງເອີຍເນາະ. ຕອນນີ້ກະມີທາງທີມງານເນາະ ໄດ້ມີຂ່າວດີມາແຈ້ງເນາະ ທາງແມ່ຕູ້ ພີ່ນ້ອງເນາະ ກະຄືເລື່ອງງົບເລື່ອງປະມານເນາະ ພີ່ນ້ອງເອີຍເນາະ. ຕອນນີ້ກະມີໄມ້ເນາະ ພີ່ນ້ອງເນາະ ໄມ້ເສົາເນາະ ແຕ່ວ່າຄ່າສ້າງນີ້ແມ່ນທາງບ່າວແສນເນາະ ມີແລ້ວພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າເທົ່າໃດເນາະ. ດຽວຊິເຂົ້າໄປຖາມໄຖ່ເບິ່ງທາງແມ່ຕູ້ຄູນ ພີ່ນ້ອງເນາະ ວ່າທາງບ່າວແສນເພິ່ນໄດ້ແຈ້ງເທົ່າໃດແລ້ວເນາະ ຫຼືວ່າທາງບ່າວຈິດມີເທົ່າໃດ ພີ່ນ້ອງເນາະ ຫຼືວ່າທາງທີມງານເນາະ ມີໃຜມີແດ່ ພີ່ນ້ອງເນາະ ຊິເຂົ້າໄປຖາມເບິ່ງເນາະ. ພີ່ນ້ອງເອີຍເນາະ ມື້ນີ້ກໍສະໂລເລງແດ່ ພີ່ນ້ອງ ທາງສະດີກໍໄດ້ເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ກະຍັງທາງທີມງານເຮັດຫຍັງເນາະ ປຸກໆເປກຢູ່ເນາະ. ຈ້ະ ເຮັດຫຍັງນະ? ຄົວກິນ ແຕ່ງກິນ ແຕ່ງກິນ. ສະບາຍດີເດີ ສະບາຍດີ ສະບາຍດີ. ກຳລັງຊິຍ່າງເສືອ ຍ່າງເສືອຮ້ອງໄຫ້ ຍ່າງເສືອຮ້ອງໄຫ້. ໂອ້ຍເນາະ ກຳລັງຊິຂົ້ວນ້ຳຂາມ. ໂອ້ ປີ້ງຊີ້ນບໍ່? ແມ່ນ ກຳລັງຊິປີ້ງຊີ້ນສູ່ແມ່ຕູ້ກິນ. ເອີ ໂອ້ ເອົາຊີ້ນແມ່ຕູ້ ປີ້ງສູ່ແມ່ຕູ້ກິນ. ບໍ່ແລ້ວ ຊີ້ນໝູ. ເອີ ຊີ້ນໝູບໍ່? ເອີ ບໍ່ແມ່ນຊີ້ນແມ່ຕູ້. ເອີ ຊີ້ນໝູແມ່ຕູ້. ບໍ່ແມ່ນ ກໍຍັງວ່າຊີ້ນແມ່ຕູ້ ເອີຍ ຊີ້ນໝູ. ນີ້ເນາະ ໂລຄືກັນເນາະ ເຈົ້າກໍເນາະ. ພໍຢາກເວົ້າກັນໄປພີ່ນ້ອງ. ເຮັດຫຍັງດີອະ? ເອີ ໂອ້ ປ້າ ລົມຊ່ວຍໆເນາະ ບັນຍາກາດພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ວ່າຍາມຝົນນີ້ຮຽບຮ້ອຍເດ້ເນາະ. ໄປຫາແມ່ຕູ້ກ່ອນພີ່ນ້ອງເອີຍ ບໍ່ໄດ້ມາຫາລາວແຕ່ດົນແລ້ວເດ້ນີ້. ຈັກລືມລູກຫຼານນະໄປຈັກນີ້ເນາະ. ລືມແລ້ວ. ຮະ? ຢ້ານລູກຫຼານບໍ່ມາກໍປານນັ້ນ. ເອົ້າ ເປັນໃດຄືວ່າຢ້ານລູກຫຼານບໍ່ມາ? ຢ້ານວ່າ ໂອ້ ຂໍອະນຸຍາດເດີ ຂ້າການບໍ່ມາ. ເປັນຈັ່ງໃດຄືວ່າຢ້ານລູກຫຼານບໍ່ມາຫາ? ຢ້ານວ່າ ຫຶ? ຢ້ານວ່າຄືອາຈານເວົ້າເບິດງົບເບິດເງິບນະ. ເອີ ເບິດງົບ. ເຕີ ພີ່ນ້ອງເນາະ ສຳພາດແມ່ຕູ້ລາວກ່ອນພີ່ນ້ອງເນາະ. ມີໃຜແດ່ຈະເຂົ້າມາຫາ ທາງລູກ ພວກລູກບໍ່ໄດ້ມາຊະ? ເຫັນສອງ. ຮະ? ເຫັນສອງ ເຫັນສອງຄົນ. ບໍ່ໄດ້ ທາງທີມງານລູກບໍ່ໄດ້ເຂົ້າມາຫາເດ້. ເຫັນສອງ. ມີໃຜແດ່ ຈື່ຊື່? ວານນີ້ ຊື່ຄືວ່າອຳບໍ່ ຫຼືໃດ? ຮະ? ຊື່ຄືວ່າອຳບໍ່ ຫຼືໃດ? ກໍຖາມຈາເລີດຮູ້ຈັກດອກ ມາວານ. ອຳ. ຜູ້ທີສອງເດ້? ທີສອງຕຽງຕິ. ອໍ ມາກ່ອນນັ້ນເດ້. ບໍ່ຕຽງບໍ່? ບໍ່ຕຽງ ອ້າຍຕຽງທອງ. ເອີ ເພິ່ນມາວານນີ້ບໍ່ແມ່ຕູ້? ວານນີ້ຜູ້ໜຶ່ງ. ມື້ຊືນມື້ໜຶ່ງຫັ້ນຜູ້ໜຶ່ງ. ແຕ່ທາງອ້າຍເພິ່ນເອົາຫຍັງມາໃຫ້ບໍ່? ທາງອ້າຍຕຽງເພິ່ນເອົາຫຍັງມາຊ່ອຍ? ເພິ່ນວ່າຍັງ ລູກຍັງຊິມາອີກເທື່ອໜຶ່ງວ່າ. ອໍ ທາງອ້າຍຕຽງເພິ່ນຊິເຂົ້າມາອີກເທື່ອໜຶ່ງ. ເພິ່ນວ່າແນວນັ້ນ. ໂອ້ ແລ້ວຜູ້ມານຳຫຼັງນີ້ກໍວ່າຍັງຊິມາຫາແມ່ອີກເທື່ອໜຶ່ງ ເພິ່ນເອົາເງິນໃຫ້ 100,000. ວ່າ 100,000. ໂດຍ ເພິ່ນຍັງຊິມາຢູ່ເນາະ. ຜູ້ນັ້ນນັ້ນ 1,000 ບາດ ເພິ່ນເອົາໃຫ້ນະ ເປັນເງິນກີບ ເພິ່ນເດ້. ໂດຍ 650,000. ໂດຍ ປ້າໂທ້ ລົມດີເນາະ. ພີ່ນ້ອງເອີຍ ລົມຊ່ວຍໆ. ເອົາດີເດີ ບ່າວຄຳ ໄວ້ໃໝ່ ຕອບໄປຕູ້ແລ້ວແພງເລີຍ. ຍັງບໍ່ທັນແລ້ວ ເຮັດຊ້ຳ ບໍ່ມີໝ່ອງພັກໝ່ອງເຊົາ ແຮງເລີຍເນາະ. ເອົາ ຈະ ທາງອ້າຍຕຽງເພິ່ນຊິເຂົ້າມາຢູ່ບໍ່? ເພິ່ນເອົາຫຍັງມາໃຫ້ຈ້ະແມ່ຕູ້? ມີ ເພິ່ນເອົາຜ້າຫົ່ມແດ່ ຜ້າຫົ່ມ ເສື້ອແດ່ ສິ້ນແດ່ ເກີບແດ່. ໂອ້ ໄຂ່ແດ່ ໝີ່ແດ່. ນົມນ້ອຍນີ້ສອງແພັກ. ວ້າວ ຂະໜົມສອງສົບ. ໂດຍ ເວົ້າຕາມຈິງໂລດໄດ໋ແມ່ເວົ້າ. ເປັນຫຍັງເນາະ ຖືວ່າທາງອ້າຍເພິ່ນເຂົ້າມາຊ່ວຍເຫຼືອເບື້ອງຕົ້ນເນາະ. ເພິ່ນກໍຖາມ ມີຜູ້ເຂົ້າມາຫາແມ່ຢູ່ບໍ່? ມີຢູ່ ແມ່ກໍບອກ ພວກໃດ ພວກແສນບໍ່? ແມ່ນແລ້ວ ເຂົາກໍວ່າແນວນັ້ນ. ໂດຍ ແສນບໍ່ຊິເຮັດເຮືອນ? ແມ່ນແລ້ວ. ຍັງບໍ່ເຫັນເພິ່ນມາ ຈັກເປັນແນວໃດ ຍັງບໍ່ຮູ້. ໂດຍ ວ່າແນວນີ້ ມື້ນີ້ກະເຂົ້າມາຫາທາງແມ່ຕູ້ພີ່ນ້ອງ ບໍ່ໄດ້ເຂົ້າມາ. ຫ້ວຍ ຮອດບໍ່? ອັນທິດໜຶ່ງຮອດບໍ່ແມ່ຕູ້? ທິດໝົງນີ້ແຫຼະ ໝົງທິດໜຶ່ງນີ້ເນາະ. ວ່າ ກໍຄືຈັ່ງພວກລູກເວົ້າແຫຼະເນາະ ຕອນທີ່ກັບໄປເນາະ ວ່າບໍ່ມີງົບເນາະ ຕອນນັ້ນພີ່ນ້ອງເນາະ. ມື້ນີ້ກະ ບໍ່ມີງົບ ທາງທີມງານກະມາຖາມໄຖ່ເບິ່ງເນາະພີ່ນ້ອງເນາະ ທາງຕູ້ ເປັນໃດ ທາງທີມງານມາມື້ນີ້ມີຂ່າວດົງຂ່າວດີບໍ່ມື້ນີ້? ເອີ ຂ່າວດີຢູ່. ຂ່າວດີຫຍັງເນາະ? ເປັນຈັ່ງໃດເຮືອນຊານລ້ານແປ້ນ ຊິໄດ້ຄືບໜ້າຢູ່ບໍ່? ເອົ້າ ວ່າຊິຄືບແຫຼະ ລູກຍັງມາຢູ່ ຄັນລູກບໍ່ມາກໍບໍ່ຄືບແຫຼະ. ໂອ້ຍ ວ່າເປັນຕາຄ້ອຍແທ້ເນາະບັດນີ້. ໂອ້ຍເນາະ ພີ່ນ້ອງເອີຍ ເພິ່ນເວົ້າຄືຈະເລີດເວົ້າຊື່ ແລ້ວ ແລ້ວ ວ່າຈະ ຍາຍເຈົ້າແລ້ວແລ້ວວ່າ ເບິດງົບແລ້ວ ລູກເຈົ້າເບິດງົບແລ້ວ. ໂອ້ ຂ້ອຍເບິດງົບກໍຄືຂ້ອຍເບິດງົບແລ້ວວ່າ. ໂດຍ ຊອມເບິ່ງໂຕວ່າ ບໍ່ມາອີ່ຫຼີກໍບຸນຂ້ອຍ ຈົນເວົ້າໄດ໋ ເວົ້າ ຈານ ຄັນລູກຂ້ອຍບໍ່ມາອີ່ຫຼີນີ້ນັ້ນ ໄມ້ເສົານີ້ ຂ້ອຍຊິຫາ 20 ບາດນີ້ແຫຼະເຮັດໃຫ້ ເຈົ້າຢາກໄດ້ແພງ ເຈົ້າລູກຢາກໄດ້ 10 ປາຍລ້ານ ຂ້ອຍວ່າ ໄດ້ບໍ່? ໄດ້ແຫຼະ ເພິ່ນວ່າ ຂ້ອຍກໍຊິມາຄືກັນນັ້ນແຫຼະ ເພິ່ນວ່າໄດ໋. 10 ປາຍລ້ານ ເພິ່ນລົດໄດ້ເທົ່າໃດຊະແມ່ຕູ້? ຈັກແລ້ວ ຍັງພວກລູກຊິໄປຕໍ່ແນວໃດຊະ? ແລ້ວແຕ່ພວກລູກຊິຕໍ່ ຖ້າວ່າໄດ້ຈັກ 5 ລ້ານ ຫຼືວ່າ 5 ລ້ານກໍຍັງແພງອີກແລ້ວ 5 ລ້ານ 5 ລ້ານ 4 ລ້ານ 5 4 ລ້ານນີ້ 3 ລ້ານນີ້ 3 ລ້ານນີ້ແມ່ວ່າ ຖືວ່າໂອເຄ ພີ່ນ້ອງເນາະ ຖືວ່າໂອເຄຢູ່. ຄັນກະເດຍກະດໍແລ້ວ ມີແຕ່ປະຫາງມັນໄວ້ ແລ້ວກໍຊິຫາປະສຸດຍໍແລ້ວ ຄັນລູກມີອີ່ຫຍັງມາປະກອບນຳຫຼັງ ເຂົາຕອກໃຫ້ໝົດເທົ່ານັ້ນແລ້ວ ມັນແພງຂະໜາດນີ້. ຂ້ອຍກໍສັງເວດຄືກັນເດ້. ໂດຍ. ບາດນີ້ຄືພວກລູກກໍທໍລະມານແມ່ນບໍ່? ຜູ້ຫາເງິນຢູ່ພຸ້ນກໍທໍລະມານນັ້ນແລ້ວ ຂອງມັນບໍ່ພໍກະເດຍກະດໍ. ໂດຍ. ບາດນີ້ຄືໄມ້ຕອກແຄ່ໄດ້ເພິ່ນເອົາມາເບິດແລ້ວບໍ່? ເພິ່ນເອົາເບິດແລ້ວ. ເບິດແລ້ວເນາະ ເຫຼືອແຕ່ອັນເຫັດບາດນີ້. ອໍ ຖ້າວ່າເຫັດນີ້ກະຕ້ອງລໍເນາະ. ແລ້ວເລື່ອງງົບເລື່ອງປະມານເດ້ ມີໃຜມາແຈ້ງນະບໍ່? ເລື່ອງງົບເຮັດບ້ານເຮັດເຮືອນເຮັດຊານນີ້. ຍັງບໍ່ອັນນັ້ນ ຮູ້ແຕ່ໃຜເຮັດຫັ້ນແຫຼະ. ຫຶ? ຮູ້ແຕ່ນຳອາຕຽງຫັ້ນແຫຼະ. ງົບຊິສານຕໍ່ນະ ມີແລ້ວບໍ່ແມ່ຕູ້? ຍັງບໍ່ມີນະ. ຫຶ? ຍັນຍັງບໍ່ມີ ບໍ່ໄດ້ແລ້ວ ແມ່ກໍບໍ່ຈັກ. ລືມແລ້ວ? ລືມເບິດແລ້ວ. ອ້າວ ລືມໄວ້ແທ້. ທາງບໍ່ແສນວ່າແຈ້ງຫຍັງຊະມື້ນີ້? ມາແຈ້ງຫຼາຍອັນຫຼາຍແນວ. ຫຼາຍອັນຫຼາຍແນວ. ແຈ້ງທາງລູກນັ້ນແຫຼະ. ມີ ທາງບໍ່ແສນມີງົບບໍ່? ສານຕໍ່ບໍ່ ຫຼືວ່າແນວໃດ? ຈັກຊິມີງົບບໍ່ ຫຼືໃດ ແມ່ກໍບໍ່ເຂົ້າໃຈນຳນະ. ເອົ້າ. ເວົ້າແລ້ວກໍແມ່ລືມໄປນຳ. ບໍ່ອັນນັ້ນນະ. ລືມຈ້ອຍຊ້ຳເນາະ. ເວົ້າແລ້ວກໍລືມໄປໂລດໄດ໋. ມັນຫຼົງນຳ. ແມ່ນວ່າແສນລາວມີງົບອັນ 5 ລ້ານບໍ່? ແມ່ນບໍ່? ແມ່ນ. ໄອ້ຕູ້ລືມເນາະ. ມີງົບ 5 ລ້ານນັ້ນແຫຼະ. ແລ້ວທາງບໍ່ຈິດເດ້ ມີບໍ່? ບໍ່ຈິດໄດ້ແຈ້ງບໍ່? ຈັກແຈ້ງ ຈັກບໍ່ແຈ້ງ ແມ່ລືມແລ້ວໄດ໋. ອ້າວ ພີ່ນ້ອງເນາະ ຕອນນີ້ກໍທາງບໍ່ແສນມີງົບຢູ່ 5 ລ້ານວ່າຊັ້ນ ພີ່ນ້ອງເນາະ. ຖ້າວ່າເຮັດລາວນີ້ລົດໄດ້ຈັກ 5 ລ້ານນີ້ກໍຖືວ່ານັ້ນຢູ່ ພີ່ນ້ອງເອີຍເນາະ. ຕ່າງຊ່ອຍກັນເນາະ 5 ລ້ານ. ໂອ້ຍ ສະໃຈແມ່ຕູ້ ຢາກໄດ້ເທົ່າໃດແມ່ຕູ້ ໃຫ້ເພິ່ນເຮັດໃຫ້ນີ້ ເຮືອນນີ້ ລາຄາເທົ່າໃດເຮືອນນີ້ ຂະໜາດຊ່ຳນີ້ ໃຫ້ເຂົາເຮັດນັ້ນ. ໂດຍ ໃຫ້ຊ່າງເພິ່ນເຮັດໃຫ້ນີ້. ໂອ້ 3 ລ້ານກໍຍັງແພງແລ້ວ. 3 ລ້ານກໍຍັງແພງແລ້ວ. ໂອ້ ຈະຫາເງິນຢູ່ໃສເພື່ອຊິຮອດ 3 ລ້ານ. ໂອ້ຍ ຍາກເດ້ເນາະ. ຍາກ. ແມ່ເວົ້າແນວນີ້ນະ. ນັ້ນແຫຼະ ແມ່ຈັ່ງວ່າ ຄືມັນໜັກຫຼາຍ ແລ້ວປ້າໃຫ້ໄປ ຊິຂໍແຮງງານປະຊາຊົນນີ້ ຂ້າໄກ່ໃຫ້ເຂົາກິນເອົາຊຸມ ຂໍຄວາມຊ່ວຍເຫຼືອເດ້ ໃຫ້ເຂົາຕັ້ງຂຶ້ນໃຫ້ ງາມເປັນຫາງມັນ ແລ້ວກໍຢ່າ. ບາດນີ້ໃຫ້ລູກມາເຫັນບໍ່ມີແນວມຸງ ກໍພວກລູກມີແລ້ວ ແມ່ ຈັ່ງມາຕື່ມໃສ່ບໍ່? ມາຕື່ມໃສ່ ອ້າວ ຊູມາໃສ່ໃຫ້ ໃຫ້ຂຶ້ນ. ຫ້ວຍ ຈັກໜ່ອຍກໍຈັ້ນຈໍ້ເຂົ້າມາຍາມຝົນເດ້ເນາະນີ້. ອີກບໍ່ກີ່ເດືອນນີ້ກໍ ຫ້ວຍ ແມ່ນ ບຶບວາມບຶບວາມມາກະ ເອີຍ ບືນໃສ່ ເພາະວ່າເວົ້າກະດຽກກະໂດ. ໂອເຄ ໂອເຄ. ສຸກແລ້ວບາດນີ້. ເອົາມາທຳເປັນ ເອົາລົງຕ່ຳເດ້ ຕົກເດ້. ພີ່ນ້ອງເນາະ ມື້ນີ້ກະມາ ທາງບໍ່ແສນມີງົບຢູ່ ພີ່ນ້ອງ ມື້ນີ້ກໍໄດ້ເນາະ ມີງົບຢູ່ 5 ລ້ານ ທາງບໍ່ຈິດນີ້ກໍມີຢູ່ 3 ລ້ານ ພີ່ນ້ອງເນາະ. ແຕ່ວ່າທາງບໍ່ແສນນີ້ຊິເປັນທາງຄ່າຊ່າງ ຄ່າຊ່າງ ແຕ່ວ່າທາງບໍ່ຈິດນີ້ແມ່ນຈັດແຈງເລື່ອງສັງກະສີບໍ່ ຫຼືວ່າແນວໃດກໍລໍຕິດຕາມນຳກັນ ພີ່ນ້ອງເນາະ. ແມ່ນ. ຫຼືວ່າໄມ້ ໂອ້ຍ ອາຍ ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ເລື່ອງໄມ້ຊົງໄມ້ເຊັນ ຫຼືວ່າກະຈົງກະຈາດ ຫຼືວ່າຕະປົງຕະປູ ພີ່ນ້ອງເນາະ ກະຕອນນີ້ກະລໍຟັງເບິ່ງກ່ອນເນາະ ກະຕາມເຮັດຕາມງົບຕາມປະມານເນາະ ແມ່ຕູ້ເນາະ. ແມ່ນ ແມ່ນ. ພີ່ນ້ອງເອີຍ ວ່າກໍຢາກເຮັດໃຫ້ມັນແລ້ວຢູ່ໄດ໋ ພີ່ນ້ອງເນາະ. ເຮືອນຂອງທາງແມ່ຕູ້ນີ້ກະຢາກໃຫ້ທາງແມ່ຕູ້ລາວໄດ້ພັກໄດ້ເຊົາເນາະ ເພາະວ່າຄືປັດຈຸບັນນີ້ກະນອນຢູ່ກະຕ້ອບນີ້ກະ ໂອ້ຍເນາະ ພີ່ນ້ອງເອີຍ. ກະມີທາງຜູ້ຫຼັກຜູ້ໃຫຍ່ຜູ້ຊົດຊ່ອຍເນາະ ຊື້ເຂົ້ານ້ຳຊ້ຳປາມາກະເຕັມແອັດ ແລ້ວກະບໍ່ມີໝ່ອງນອນບາດນີ້. ໄປໃສມາໃສກະບໍ່ໄດ້ໄປແລ້ວບາດນີ້ເນາະ. ບໍ່ແລ້ວ. ຫ່ວງອັນ ຖ້າຊິໄປກະຢ້ານຫຼອດໄຟຫາຍ ຢ້ານເຄື່ອງຂອງຫາຍໃນເຮືອນເນາະ. ເຄື່ອງຂອງຫາຍ ລູກຫາມາໃຫ້ແລ້ວກະຫາຍໄປເບິດ. ບັດມີເຮືອນໃຫຍ່ເຮືອນງາມຢູ່ໃສເນາະ. ມີເຮືອນໃໝ່ເຮືອນງາມ ກະຍັງໄຄເນາະແມ່ຕູ້. ພໍໄດ້ວ່າ ພໍໄດ້ອັນ ລັອກເນາະ ລັອກໄວ້ ພີ່ນ້ອງເນາະ ປະຕູເນາະ ສິ່ງຂອງທີ່ວ່າມັນມີຄຸນຄ່າເນາະ ເຮົາກະຂັງໄວ້ ລົງໄປໃນເຮືອນເນາະ ມັນກະ ບ່ອນກະຊິບໍ່ໜ້າເປັນຫ່ວງປານໃດພີ່ນ້ອງເນາະ. ເພາະວ່າຄືປັດຈຸບັນນີ້ກະ ໂອ້ຍ ໄປໃສກະຍາກຢູ່ເດ້ເນາະ. ຍາກແລ້ວ. ໄປໃສ ຖ້າທາງລູກບໍ່ໄດ້ມາອັນເປັນທິດນີ້ ແມ່ຕູ້ເຮັດຫຍັງເກາະຊຸມື້ນີ້? ຢູ່ຊີ້ແຫຼະ ຢູ່ແງບໆນີ້ແຫຼະ. ບໍ່ໄດ້ໄປທາງໃດບໍ່? ໄປນຳກາງບ້ານ ຢອກໆແຢກໆຢູ່ນຳອັນນີ້. ມື້ນີ້ກໍໄປເຮັດເຮືອນ ອັນນ່າ ເຮັດໂຮງຮຽນນຳໝູ່. ໄປເຮັດສ້າງໂຮງຮຽນຊ່ອຍ. ໄປສ້າງໂຮງຮຽນຊ່ອຍເຂົາ ໄປຍໍເຂົ້າເຂົາມັນ. ໂອ້ ໂດຍ ໂດຍ. ພີ່ນ້ອງເນາະ ມີແຕ່ວ່າລໍເນາະ ລໍຕິດຕາມນຳກັນພີ່ນ້ອງ ວ່າທາງເຮືອນແມ່ຕູ້ຄູນເນາະ 91 97 ປີເນາະ ຊິເລີ່ມມື້ໃດພີ່ນ້ອງເນາະ ກໍຍັງບໍ່ຮູ້ເດີພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍຖ້າເອົາລົມກັນເນາະ ນຳຊ່າງກ່ອນພີ່ນ້ອງເອີຍເນາະ ເພາະວ່າຕອນນີ້ຊ່າງເພິ່ນຢາກໄດ້ເທົ່າໃດເກາະແມ່? 10 ລ້ານບໍ່? ລະ 13 ລ້ານ. 13 ລ້ານພີ່ນ້ອງເນາະ ແຕ່ທາງເຮົາຊິ 90 ບໍ່ ຫຼືແນວໃດ ຊິສູ້ໄຫວບໍ່ ຫຼືວ່າຈັ່ງໃດກໍຕ້ອງລໍເບິ່ງກ່ອນ. ບໍ່ໄຫວແລ້ວ ບໍ່ໄຫວແລ້ວລູກເອີຍ. ຕ້ອງ ເພາະວ່າແມ່ຫົວແສນມີງົບຢູ່ ຕອນນີ້ມີຢູ່ 5 ລ້ານພີ່ນ້ອງເນາະ ແຕ່ວ່າກະອາດຈະຄ່ອຍໂອ້ລົມກັນເນາະ ຫຼືວ່າຊິຕໍ່ລອງຈັ່ງໃດກະລໍຕິດຕາມນຳກັນພີ່ນ້ອງເນາະ ວ່າຊິເຮືອນຂອງແມ່ຕູ້ນີ້ຊິໄດ້ລາຄາເທົ່າໃດພີ່ນ້ອງເອີຍເນາະ. ແຕ່ວ່າຈັກ 3-4 ລ້ານເນາະແມ່ຕູ້ເນາະ ຖືວ່າໂອເຄຢູ່ເນາະ. ຕ່າງໆຊ່ອຍກັນ ຕ້ອງໄດ້ ເພາະວ່ານີ້ກະນີ້ເດ້ນີ້ພີ່ນ້ອງເອີຍ ກະປຸກຢູ່ນີ້ເລີຍ. ມື້ໃດເດ້ເສົາເຮືອນແມ່ຕູ້ຊິລຸກຂຶ້ນນີ້ເນາະ. ເດີ ພີ່ນ້ອງເອີຍເນາະ ມື້ນີ້ກະມາຊ່ວງເຊົ້າແດ່ພີ່ນ້ອງ ມື້ນີ້ກະ ເພາະວ່າໄກດອກພີ່ນ້ອງເອີຍນະ ທາງແມ່ຕູ້ລາວກໍບໍ່ໄດ້ໄປທາງໃດ ທາງໄກປານໃດຊ່ວງນີ້ພີ່ນ້ອງເອີຍ. ລາວກໍຢູ່ເຮືອນພີ່ນ້ອງເອີຍເນາະ. ກາງຄືນເດ້ແມ່ຕູ້ນອນບໍ່ໄດ້ນັ້ນບໍ່? ບໍ່ໄດ້ໜາວບໍ່ກາງຄ່ຳຄືນ? ບໍ່ໄດ້ໜາວດອກ ອັດປະຕູແລ້ວກໍນອນ ໄຟກໍແມ່ມອດດຽວ. ໄຄຢູ່ແຫຼະເນາະ ບໍ່ຄ່ອຍໄດ້ໜາວປານໃດເນາະຊ່ວງນີ້. ແຕ່ວ່າມັນກໍເປັນບາງຊ່ວງບາງຕອນແຫຼະພີ່ນ້ອງເນາະ ບາງຕອນກໍໜາວ ບາງຕອນກໍເທື່ອກໍບໍ່ໄດ້ໜາວ ມັນກໍແລ້ວແຕ່ອາກາດເນາະ ບາງເທື່ອກໍດຽວຮ້ອນດຽວໜາວ. ອັນນີ້ຊ່ວງຫວັດນີ້ ຫວັດດອກໄມ້ນີ້ເດີລູກເອີຍ. ທຸກຄົນ ຄັນຍາມນີ້ດອກໄມ້ບານ ເປັນຫວັດ ເປັນໄອ. ແມ່ນບໍ່? ແມ່ນ. ດອກໄມ້ບານ ດອກໄມ້ຫຼົ່ນນີ້ບໍ່? ດອກໄມ້ບານ ດອກໄມ້ອັນນີ້ມັນຫອມເດ້. ອໍ ເກສອນມັນເຂົ້າຮູດັງ. ເກສອນມັນເຂົ້າຮູດັງ. ໂອ້ ລູກກໍຫາກະເຊົາແມ່ຕູ້ເອີຍ ຫາກະເຊົາເປັນໄຂ້ແລ້ວກໍເປັນໄອ. ນັ້ນແຫຼະ ໄຂ້ຫວັດ ໄຂ້ດອກໄມ້ນີ້ແຫຼະ. ຍັງບໍ່ນັ້ນປານໃດພີ່ນ້ອງເນາະ ກໍຍັງມີໜ້າເປັນຫວັດ ໃຫ້ເອົາກ່ອນ ວິດກ່ອນໂຕນີ້ ທຸກຄົນ. ໃຫ້ເອົານຳຫຼັງ ວິດນຳຫຼັງ. ແຕ່ວ່າກໍຍັງມີຄ້າງຢູ່ພີ່ນ້ອງເນາະ ກໍຍັງບໍ່ເຊົາຄັກ ພີ່ນ້ອງເອີຍ. ຖືວ່າມື້ນີ້ກໍ ຈັກຊິວ່າຈັ່ງໃດລະພີ່ນ້ອງເອີຍເນາະ ມີແຕ່ວ່າລໍຕິດຕາມເນາະ ເລື່ອງຂອງທາງແມ່ຕູ້. ເປັນຈັ່ງໃດລູກເຕົ້າບໍ່ມາຄິດອຸກຄິດອັ່ງບໍ່ວ່າເຮືອນຊານຊິແລ້ວບໍ່ ຫຼືວ່າແນວໃດ? ຮະ? ບໍ່ສົນເລີຍ ຊິຖາມແນວໃດ? ເຮືອນແມ່ຕູ້ຊິແລ້ວຢູ່ບໍ່ນໍເນາະ? ນອນຫຼັບຢູ່ບໍ່ ລູກເຕົ້າບໍ່ໄດ້ມາຫາ? ຫຼັບຢູ່. ຫຼັບຢູ່ບໍ່? ເມື່ອຍແລ້ວເດ້. ຮະ? ເມື່ອຍແລ້ວເດ້ ມັນເມື່ອຍແລ້ວ ຫຼັບໄດ້ລູກ. ມັນເມື່ອຍແລ້ວຕິ? ມັນເມື່ອຍແລ້ວ. ໄດ້ກໍເບິດນ້ຳລາຍແລ້ວ ເບິດແລ້ວ ເບິດແລ້ວ ຈົນເບິດຊ່ຳໃດ ຈົນນອນດິນກິນເຂົ້າຫຸງກໍວ່າແມ່ນນະລູກ. ໄດ້ຊ່ຳໃດກໍເອົາຊ່ຳນັ້ນແຫຼະເນາະ. ໄດ້ຊ່ຳໃດກໍເອົາຊ່ຳນັ້ນ. ຖືວ່າບຸນເຮົາຊ່ຳນີ້ເນາະ. ຊ່ຳນີ້. ກະຄຳວ່າ ໂຕນເອື້ອຍນ້ອງບ້ານເມືອງຂ້ອຍ ພີ່ນ້ອງທາງບ້ານເກົ່າ ມາສືບເບິ່ງໄດ໋. ເຂົາມາເບິ່ງ ຕົວຈິງບໍ່ ຫຼືຕົວປອມວ່າ. ບັດມາເຫັນຕົວຈິງ ເມືອເຂົາຈະມາບອກກັນ. ຈັກໜ້ອຍນີ້ເຂົາກຳລັງມາແລ້ວ. ມື້ນີ້ບໍ່? ບໍ່ແລ້ວ ບັດອັນນັ້ນ ເບິ່ງຈານເມືອນີ້ ເຂົາຝາກເຄື່ອງມາເລີຍເດ້ ນ້ອງຈານ. ອໍ ນ້ອງຈານບໍ່ຖືມາໃຫ້ເດ້ ຖືດອກ ເສື້ອແພນີ້ຈານຖື ເງິນນີ້ຈານຖື. ຄັນເປັນຝາກສິ້ນຝາກຫຍັງຈານບໍ່ຖືມາໃຫ້ ບໍ່ຖືແລ້ວກໍຢ່າ ຊິໄປເອງ ເຂົາບອກຈານເລີຍ. ເຂົາມາເບິ່ງ ເອີ ຕົວຈິງອີ່ຫຼີເນາະ ເຂົາວ່າ ຕະກີ້ເຂົາເຫັນໃນອັນນີ້ນີ້ແຫຼະ ເຂົາວ່າ ບໍ່ວ່າຕິວ່າຊິເຖິງຂັ້ນນັ້ນ. ເຫັນໃນຄລິບບໍ່? ເຂົາເຫັນ. ມາເບິ່ງ ໂອ້ຍ ແມ່ນອີ່ຫຼີ ຕາຍ ຕາຍ ຕາຍ. ຫື? ຫຍັງນະ? ນ້ອງເພິ່ນໄປຕັກນ້ຳນະວະ. ແມ່ຕາມໄປຫາບໃຫ້ນ້ອງເພິ່ນແດ່ຫາ. ພີ່ນ້ອງເນາະ ວ່າແລ້ວກະເມື່ອຍເນາະ ພີ່ນ້ອງເອີຍ. ຊິວ່າຈັ່ງໃດລະພີ່ນ້ອງເອີຍ. ຖືວ່າທາງແມ່ຕູ້ກະຄິດອຸກຄິດອ່າງຈົນເບິດແລ້ວເນາະ ຈົນຕັນເບິດແລ້ວ ຈົນບໍ່ຈັກວ່າຊິອຸກຊິອ່າງແລ້ວເນາະ. ບໍ່ຈັກແນວ. ແຕ່ວ່າໄດ້ສ່ຳໃດກະຖືວ່າບຸນວາສະໜາເຮົາ ວ່າຊັ້ນ. ໄດ້ສ່ຳໃດກະບຸນວາສະໜາ ຄິດໄປແນວນັ້ນເດ້ເນາະ. ຄິດແຕ່ເທົ່ານັ້ນ. ຖ້າມັນບໍ່ແລ້ວກະ ໂອ້ຍ ເລື່ອງເພິ່ນສ່ຳນີ້ ສາທຸ ໄດ້ສ່ຳນີ້ກະແມ່ກະຍັງດີໃຈເລີຍແຫຼະ. ແມ່ນວ່າອັນນັ້ນເນາະ. ໂດຍ. ຄືລູກວ່ານະ ແມ່ອົດໃຈລໍ ອົດໃຈລໍເດີ ລູກອັນຜູ້ອັນນັ້ນນະ ໂທມາ. ໂດຍ. ອົດໃຈລໍເດີແມ່ເດີ. ຜູ້ໃດ? ຜູ້ລູກຫຼ້າບໍ່? ບໍ່ແລ້ວ ຜູ້ຢູ່ເມກາ ໃຊ້ໂທມາ ຢາກໃຫ້ແມ່ຮັບຫັ້ນນະ. ອໍ ໂທມາຫາແມ່ບໍ່? ເອີ ໂທມາຫາແມ່. ແມ່ຢູ່ຫັ້ນແລ້ວ ເປັນ ໂດຍ ໃດກໍດີ ແມ່ມີລູກເບິ່ງຢູ່ດອກວ່າ. ບ້ານລູກຊາຍທັງຫົກນັ້ນແຫຼະວ່າຊິເບິ່ງແມ່. ໂທມາແຕ່ພຸ້ນນຳ. ໂດຍ. ແມ່ເພິ່ນວ່າ ໃຊ່ລູກແມ່ຄືບໍ່ເຫັນມີຫົກຄົນ? ເອົ້າ ບໍ່ເຫັນບໍ່ ວ່າເມືອຫາແມ່ຢູ່ໄດ້ ວ່າບໍ່ເຫັນວ່ານີ້ໄດ້. ກະໂຄກວ່າ ໂອ້ ແມ່ນແລ້ວ ລູກທັງຫົກແມ່ນອັນນີ້ແລ້ວ ຈານວ່າ ເຂົາພວກກັນມາເດ້ວ່າ. ເອີ ເອີ ອົດໃຈລໍຢູ່ຫັ້ນແຫຼະ ເພິ່ນວ່າ. ໂດຍ. ເປັນແນວໃດກໍ ລູກບໍ່ໃຫ້ອັນ ລູກປະດອກວ່າ ເພິ່ນວ່າອັນນັ້ນນະ. ພະຍາຍາມແມ່ເອີຍວ່າ. ໂດຍ. ເປັນແນວໃດກໍຕັ້ງຕໍ່ສິນທຳ. ໂດຍ. ເພິ່ນກໍບອກແມ່ວ່າ ຊາຍເຈົ້າທັງຫົກເດີ ຊິເປັນຜູ້ເບິ່ງເຈົ້າເດີແມ່ເອີຍ ວ່ານະ. ສາທຸແມ່ ກໍເພິ່ນເວົ້າແນວນັ້ນນະ. ພີ່ນ້ອງເອີຍເນາະ ຊະ ພີ່ນ້ອງເອີຍເນາະ ມີແຕ່ຊິຂໍຈົບຄລິບຊະກ່ອນ ພີ່ນ້ອງເນາະ ມີແຕ່ວ່າລໍຕິດຕາມນຳກັນເນາະ ວ່າທາງແມ່ຕູ້ເນາະ ພີ່ນ້ອງເນາະ ຊິມີຂ່າວດີເນາະ ເສົາຍົກຂຶ້ນມື້ໃດ ພີ່ນ້ອງເອີຍເນາະ ກໍລໍຕິດຕາມນຳກັນ ພີ່ນ້ອງເນາະ. ຊ່ວງນີ້ກະຕ້ອງໄດ້ໂອ້ລົມກັນເນາະ ກັບທາງຊ່າງກ່ອນເນາະ ວ່າເພິ່ນຊິລົດໃຫ້ເທົ່າໃດ ຫຼືວ່າເຮັດມື້ໃດ ພີ່ນ້ອງເນາະ ກະຍັງບໍ່ໄດ້ໂອ້ລົມກັນ ພີ່ນ້ອງເອີຍເນາະ. ລໍຕິດຕາມເດີ ພີ່ນ້ອງເດີເນາະ ວ່າຊິໄດ້ໃນລາຄາໃດ ພີ່ນ້ອງເອີຍ. ເອົາ ຈັ່ງໃດກະລໍໄປກ່ອນເນາະ. ຖືວ່າມີຫວັງແລ້ວນະ ແມ່ຕູ້ເນາະ. ເຈົ້າ. ຕອນນີ້ກໍຖືວ່າທາງທີມງານກໍໄດ້ມີງົບມາແລ້ວ ພີ່ນ້ອງເນາະ ທາງບ່າວແສນ ບ່າວຈິດ ພີ່ນ້ອງເນາະ ກໍມີຢູ່ໃນຈຳນວນໜຶ່ງ ພີ່ນ້ອງເອີຍເນາະ. ຖືວ່າກໍ ໂອ້ຍ ໄອ້ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ. ເອົາ ສະບາຍດີເດີ. ລູກຢູ່ດີມີແຮງ.